ຕອນນີ້ຊິມາເວົ້າວິທີການດາວໂຫຼດແອັບຢູ່ໃນມືຖືເນາະ. ໃນມືຖືເຮົາຊິມີລັກສະນະຄ້າຍກັນ ຄ້າຍຄືກັນແຕ່ລະອັນ ເປັນປຸ່ມ ເປັນຮູບພາບແຕ່ລະຮູບ ເຂົາເອີ້ນວ່າຮູບພາບ ເປັນລັກສະນະແນວນີ້ ເຂົາເອີ້ນວ່າແອັບພລິເຄຊັນເນາະ. ຕົວຢ່າງ WhatsApp ເປັນຮູບຈັ່ງຊີ້ ເຂົາເອີ້ນວ່າແອັບພລິເຄຊັນໜຶ່ງ. Uber ສົມມຸດຈັ່ງຊີ້ ເຂົາເອີ້ນວ່າແອັບພລິເຄຊັນໜຶ່ງ. Facebook ເຂົາເອີ້ນວ່າແອັບໜຶ່ງ. Line ເຂົາເອີ້ນວ່າແອັບໜຶ່ງເນາະ. ໂອ້ ບໍ່ແມ່ນ ເຂົ້າເປັນ Instagram ອີ່ຫຍັງຕ່າງໆເຫຼົ່ານີ້ ເຂົາເອີ້ນວ່າແອັບພລິເຄຊັນ. ໂຕແອັບພລິເຄຊັນເຮົາສາມາດດາວໂຫຼດໄດ້ຢູ່ໃສ? ເຮົາສາມາດດາວໂຫຼດໄດ້ຢູ່ Play Store ບ່ອນນີ້ເນາະ. ກັບຄືນມາອີກບ່ອນໜຶ່ງ Play Store ໂຕທີ່ເປັນຮູບສາມຫຼ່ຽມລັກສະນະນີ້ ມີພາສາອັງກິດຂຽນໃສ່ລຸ່ມວ່າ Play Store ຫຼືເປັນບາງໂທລະສັບເຂົາຊິຂຽນວ່າຮ້ານຄ້າເນາະ. ເຮົາເບິ່ງສັນຍະລັກມັນກໍໄດ້ ຄັນບໍ່ຈື່. ເຂົ້າໄປບ່ອນຮ້ານຄ້ານີ້ ແລ້ວກໍເຂົ້າໄປ. ຖ້າສົມມຸດວ່າເຮົາຢາກດາວໂຫຼດ Facebook ເນາະ ເຮົາບໍ່ທັນມີໂປຣແກຣມ ເຮົາບໍ່ທັນມີແອັບພລິເຄຊັນ Facebook ໃນໂທລະສັບ ເຮົາຢາກດາວໂຫຼດ Facebook ຕົວຢ່າງເນາະ ຍົກຕົວຢ່າງ ເຮົາກໍເຂົ້າໄປບ່ອນນີ້ເນາະ ເປັນບ່ອນຄົ້ນຫາ ເຂົ້າໄປ ພິມຄຳວ່າ Facebook ເນາະ ເຮົາພິມຄຳວ່າ Facebook ມາແລ້ວ ມັນຊິເຫັນໂຕນີ້ເປັນຮູບໄອຄອນ Facebook ຂຶ້ນມາດອກ ມັນຊິເປັນຮູບສັນຍະລັກ Facebook ຂຶ້ນມາ ເຮົາກໍກົດເຂົ້າໄປເນາະ. ຖ້າກໍລະນີໂທລະສັບເຮົາຍັງບໍ່ທັນມີການຕິດຕັ້ງແອັບພລິເຄຊັນ Facebook ຢູ່ເທິງໂທລະສັບ ຢູ່ໃນໂທລະສັບລະ ມັນຊິຂຽນວ່າຕິດຕັ້ງຢູ່ບ່ອນບໍລິເວນແຖວນີ້ເນາະ. ເນື່ອງຈາກວ່າໂຕນີ້ເຮົາຕິດຕັ້ງໄປແລ້ວ ມັນກໍເລີຍວ່າຂຽນກັນວ່າຖອນການຕິດຕັ້ງ. ຖ້າເຮົາບໍ່ມີ ເຮົາກໍກົດຕິດຕັ້ງໄປ. ຖ້າເຮົາມີແລ້ວ ແຕ່ວ່າ Facebook ມັນສົ່ງຂໍ້ມູນອັບເດດມາ ມັນຊິຂຽນວ່າອັບເດດຢູ່ບ່ອນນີ້ເນາະ ຫຼືວ່າຢູ່ບໍລິເວນແຖວນີ້ແຫຼະ ມັນຊິຂຽນວ່າອັບເດດ. ຖ້າເຮົາຢາກອັບເດດ ເຮົາກໍກົດບ່ອນນັ້ນ. ແຕ່ຕົວຢ່າງໂຕນີ້ເຮົາມີແລ້ວ ເຮົາມີແລ້ວ ເຮົາກໍຕິດຕັ້ງ. ເມື່ອຕິດຕັ້ງສຳເລັດຮຽບຮ້ອຍ ລໍໃຫ້ມັນສົມບູນແລ້ວ ແອັບຕ່າງໆເຫຼົ່ານັ້ນມັນກໍຊິມາຢູ່ມືຖືເຮົາ ບໍລິເວນແຖວຫຼັງສຸດ ຫຼືວ່າບໍລິເວນແຖວໃດກໍໄດ້ ມັນຊິມີແອັບພລິເຄຊັນລັກສະນະໜ້າຕາແນວນີ້ມາຢູ່ເທິງມືຖື. WhatsApp ກໍຄືກັນ WhatsApp ກໍເຮັດເຊັ່ນດຽວກັນ ເຂົ້າບ່ອນ Play Store ໄປ ກົດບ່ອນຄົ້ນຫາຂໍ້ມູນ. ຖ້າສົມມຸດມາບ່ອນໜ້າຫຼັກປຶບເນາະ ຄົ້ນຫາ ເຮົາກໍຂຽນວ່າ WhatsApp WhatsApp ເນາະ WhatsApp ແລ້ວມັນຊິຂຽນ ເຮົາກໍຄົ້ນຫາໄປປຶບ WhatsApp ມັນຊິເປັນຮູບລັກສະນະແນວນີ້. ເຮົາຢາກດາວໂຫຼດກໍຄືເກົ່າ ມັນກໍຊິມີຂຽນບ່ອນນີ້ຕິດຕັ້ງ ຕິດຕັ້ງໃສ່. ຖ້າສົມມຸດກໍລະນີມັນຍັງບໍ່ທັນມີ ຖ້າມັນມີແລ້ວ ມັນຊິມີຂຽນວ່າຖອນການຕິດຕັ້ງ. ຖ້າເຮົາບໍ່ທັນມີ ເຮົາກໍຕິດຕັ້ງ ຕິດຕັ້ງແລ້ວເຮົາກໍເຂົ້າ ຕິດຕັ້ງແລ້ວປຶບ ເຮົາກໍຊິໄດ້ລັກສະນະໜ້າຕາແນວນີ້ຢູ່ເທິງມືຖື.